ກອງປະຊຸມໃຫຍ່ຜູ້ແທນອົງຄະນະພັກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງທີ 5 ໄດ້ໄຂຂຶ້ນ ແລະ ອັດລົງໃນມື້ວັນທີ 26 ຕຸລາ 2025 ນີ້ ທີ່ຫ້ອງປະຊຸມຂອງສະໂມສອນສະຖາບັນການທະນາຄານ. ກອງປະຊຸມຄັ້ງນີ້ແມ່ນຄັ້ງປະຖົມມະລຶກທີ່ໄດ້ເລືອກເອົາສະຫາຍ ນາງ ບຸນຄຳ ວໍລະຈິດ ເປັນເລຂາຄະນະບໍລິຫານງານພັກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສືບຕໍ່ນຳພາ ແລະ ຊີ້ນຳຂະແໜງການທະນາຄານໃຫ້ມີການພັດທະນາຢ່າງຕັ້ງໜ້າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກທະນາຄານແຫ່ງ ສປປ ລາວ ຄັ້ງທີ 5 ດຳເນີນພາຍໃຕ້ການເປັນປະທານຂອງສະຫາຍ ນາງ ບຸນຄຳ ວໍລະຈິດ ເລຂາຄະນະບໍລິຫານງານພັກ ຜູ້ວ່າການທະນາຄານແຫ່ງ ສປປ ລາວ. ໃຫ້ກຽດເຂົ້າຮ່ວມຂອງສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຜູ້ແທນສົມບູນຕາງໜ້າໃຫ້ສະມາຊິກພັກເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 4 ຕໍ່ກັບດ້ານດີ, ດ້ານອ່ອນ, ຂໍ້ຄົງຄ້າງທີ່ຕ້ອງປັບປຸງແກ້ໄຂ, ລວມທັງສາເຫດ ແລະ ບົດຮຽນທີ່ຖອດຖອນໄດ້ຈາກພຶດຕິກຳແຫ່ງການນຳພາຊີ້ນຳໃນໄລຍະໜຶ່ງສະໄໝຜ່ານມາ, ພ້ອມທັງກຳນົດທິດທາງຄາດໝາຍ ແລະ ໜ້າທີ່ແຕ່ລະດ້ານ ເພື່ອເປັນບ່ອນອີງນຳພາຊີ້ນຳຂອງອົງຄະນະພັກຮອດປີ 2030 ເພື່ອສູ້ຊົນຜັນຂະຫຍາຍຕາມຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກທະນາຄານແຫ່ງ ສປປ ລາວ ໃຫ້ໜັກແໜ້ນ, ເຂັ້ມແຂງ, ຮັບປະກັນສະຖຽນລະພາບເງິນຕາໃຫ້ໝັ້ນທ່ຽງ, ພັດທະນາລະບົບສະຖາບັນການເງິນໃຫ້ເຂັ້ມແຂງ, ໝັ້ນຄົງ, ຫັນການບໍລິການທາງດ້ານເງິນເປັນທັນສະໄໝ ແລະ ທົ່ວເຖິງ, ປະກອບສ່ວນຜັນຂະຫຍາຍ ແລະ ຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີແຫ່ງລັດຄັ້ງທີ 10 ໃຫ້ປາກົດຜົນເປັນຈິງ. ພ້ອມນັ້ນໄດ້ຄົ້ນຄວ້າພິຈາລະນາຕໍ່ຮ່າງແຜນພັດທະນາລະບົບສະຖາບັນການເງິນເງິນຕາ 5 ປີ ເພື່ອຍູ້ແຮງການປະຕິບັດໜ້າທີ່ການເມືອງຂອງຂະແໜງການທະນາຄານໃຫ້ໜັກແໜ້ນ, ແຂງແຮງ ແລະ ມີປະສິດທິພາບກວ່າເກົ່າ. ກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕ ເລືອກເອົາຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ ສະໄໝທີ 5 ມີ 17 ສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເລືອກເອົາສະຫາຍ ນາງ ບຸນຄຳ ວໍລະຈິດ ເປັນເລຂາຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ, ສະຫາຍ ນາງ ວັດທະນາ ດາລາລອຍ ເປັນຮອງເລຂາຄະນະບໍລິຫານງານພັກທະນາຄານແຫ່ງ ສປປ ລາວ, ສະຫາຍ ອະລຸນ ບຸນຍົງ ເປັນປະທານຄະນະກວດກາພັກ ແລະ ຮອງປະທານສອງສະຫາຍ. ໃນໂອກາດນີ້, ສະຫາຍ ສະເຫຼີມໄຊ ກົມມະສິດ ໄດ້ຮຽກຮ້ອງໃຫ້ຄະນະພັກຂັ້ນຕ່າງໆ ອ້ອມຂ້າງອົງຄະນະພັກທະນາຄານແຫ່ງ ສປປ ລາວ ຈົ່ງພ້ອມກັນຄົ້ນຄວ້າເຊື່ອມຊຶມເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ເພື່ອຈັດຕັ້ງຜັນຂະຫຍາຍໃຫ້ເປັນແຜນງານໂຄງການລະອຽດຂອງຕົນ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເຊີດຊູສະຕິ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນເລື້ອຍໆ, ເຮັດໃຫ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນຂົງເຂດທະນາຄານ ມີການຫັນປ່ຽນໃໝ່ໃນທິດທາງທີ່ຕັ້ງໜ້າ, ເຮັດໃຫ້ພາຍໃນພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຢ່າງບໍ່ຢຸດຢັ້ງ ແລະ ຕັ້ງໜ້າປະຕິບັດທິດນຳທີ່ວ່າ ພັກນຳພາເພື່ອຄວາມຢູ່ດີກິນດີຂອງປະຊາຊົນ.